ຕອນນີ້ກະຢູ່ໃນຂັ້ນຕອນການຜູກແຂນເລີຍ. ກຳລັງແກງປາ. 4 ໂມງກັບ 5 ນາທີເດ້ ເຂົາເຈົ້າຈະຫາມໄປພຸ້ນເລີຍ. ຕອນນີ້ເວລາ 4 ໂມງ 4 ໂມງກັບ 5 ນາທີເດ້ ທີ່ເຮົາກຳລັງລົງເຮັດກິນທຸກຄົນເອີຍ. ອັນນີ້ຄືປາ. 4 ໂມງ 5 ໂມງກຳລັງລົງ. ຕອນນີ້ທີ່ເຮົາກຳລັງແກະເກັດປາຢູ່ນະ. ອັນນີ້ຄືເຂົ້າ ນ້ອງໆເພິ່ນກະຫາກະລຸກໜຶ້ງແຕ່ເຊົ້າເລີຍເດ້. ຜ່ານໄປເປັນ 5-6 ນາທີນະ ຕອນນີ້ກະ 4 ໂມງກັບ 33 ນາທີທຸກຄົນ. ຕອນນີ້ທີ່ເຮົາກຳລັງເຮັດເລີຍນະ. ເອົາ ທຸກຄົນເອີຍ ຕອນນີ້ທີ່ເຮົາກຳລັງຫາມປາລົງເຊ ຊິລົງລ້າງຢູ່ນ້ຳເຊນະທຸກຄົນ. ເພາະວ່າຢູ່ເຮືອນອາດຈະບໍ່ຄ່ອຍມີນ້ຳ ກໍເລີຍມາລ້າງຢູ່ນ້ຳເຊພີ້ແຫຼະ. ເອົາ ຕອນນີ້ກໍໄດ້ລົງຮອດນ້ຳເຊນີ້ ເຮົາກຳລັງລ້າງອີ່ຫຍັງນະ. ດັງໄຟກ່ອນ. ຕອນນີ້ໄຟກະລຸກແລ້ວທຸກຄົນເອີຍນະ. ນີ້ ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ກະ 5 ໂມງກັບ 41 ນາທີ ກໍຖືວ່າ 6 ໂມງຍັງ ເຮົາກະໄດ້ຂຶ້ນຈາກນ້ຳເຊມາພັກ ມາເຮັດຢູ່ເຮັດກິນຢູ່ເທິງເຮືອນນີ້ເລີຍທຸກຄົນເອີຍ. ຜ່ານໄປກະເປັນ 1 ຊົ່ວໂມງໄດ໋ທຸກຄົນເອີຍ ຕອນນີ້ກະເກືອບ 6 ໂມງ 00 ທີ່ເຮົາກຳລັງເຮັດຢູ່ເຮັດກິນຢູ່ຈຸດນີ້ນະ. ອັນນີ້ກໍຈະຕອນເຊົ້າ ເຮົາເລີ່ມເຮັດຕັ້ງແຕ່ເວລາ 4 ໂມງໄດ໋ທຸກຄົນເອີຍ. ເຮົາຈະຕິດລົດໄຖ ເພາະວ່າໝູ່ບ້ານບ່າວເຄຍັງບໍ່ທັນໄດ້ມີໄຟຟ້າໃຊ້. ນີ້ ເຂົາເຈົ້າກໍພາກັນກິນເຂົ້າອີ່ຫຍັງແບບນີ້ແຫຼະ. ອັນນີ້ເປັນບ່ອນແຕ່ງຢູ່ຄົວກິນໄດ໋ທຸກຄົນ. ເອົາ ສະບາຍດີຕອນເຊົ້າທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ກະຕອນເຊົ້ານະ ເຮົາກະເລີ່ມເຮັດຕັ້ງແຕ່ເຮັດອາຫານ. ມື້ນີ້ເປັນມື້ຜູກແຂນເດ້ທຸກຄົນເອີຍ ຜູກແຂນ ຄົນໃນເຮືອນນີ້ແຫຼະ ຜູກແຂນນ້າບ່າວນ້າສາວທຸກຄົນເອີຍ ຢູ່ບ້ານບ່າວເຄເອງນະ. ເຮົາກະເລີ່ມຕື່ນຕັ້ງແຕ່ 3 ໂມງ 4 ໂມງ ລະເພິ່ນມາຊື້ປາຊື້ຫຍັງທຸກຄົນນະ ມາເຮັດຢູ່ເຮັດກິນຕ້ອນຮັບຄົນທີ່ມາຜູກແຂນຢູ່ໃນເຮືອນຫຼັງນີ້ທຸກຄົນເອີຍ. ເອົາ ຕອນນີ້ທາງຫຼັງເຂົາເຈົ້າກໍກຳລັງເຮັດຢູ່ເຮັດກິນ ຜັກລາບ ສຳລັບປານະ ເຂົາເຈົ້າເຮັດລາບເບິດເລີຍ. ເຂົາເຈົ້າກໍປີ້ງນີ້ ປີ້ງທ້ອງປາເດ້ນີ້. ໂອ້ ກິນກາເຟແຕ່ເຊົ້າເລີຍ. ອາການເທົ່ານີ້ ຫຼືເວ ກຳລັງແກງປາ. ອັນນີ້ຄືເຈົ້າແກງຫົວມັນເດ້. ສ່ວນຕາງພຸ້ນເຂົາເຈົ້າກຳລັງເຮັດລາບນີ້ ບາງຄົນກໍມາແຕ່ຕັກນ້ຳອີ່ຫຍັງແຫຼະ. ກຳລັງຊົນລະວົນກັນເຮັດຢູ່ທຸກຄົນເອີຍ. ຫຼັກໆກໍຄືເຂົາເຈົ້າເຮັດລາບເບິດເລີຍນະ. ນີ້ແມ່ນນ້ຳຮ້ອນນ້ຳຫຍັງເດ້ ເຂົາເຈົ້າກໍຕົ້ມຢູ່ແບບນີ້ແຫຼະ. ກຳລັງລອງທ້ອງ ແລ້ວກໍຜິງໄຟ ລອງທ້ອງດ້ວຍກາເຟອີ່ຫຍັງນັ້ນແຫຼະຕອນເຊົ້າ. ເອົາ ທຸກຄົນເອີຍ ຜ່ານໄປອີກ 5-6 ນາທີ ຕອນນີ້ກໍໜ້າຈະເຂົາເຈົ້າຈະພັກລາບກັນສຳເລັດນະທຸກຄົນເອີຍ. ຕອນນີ້ເຂົາເຈົ້າກໍກຳລັງຊົນລະວົນຊຸບລາບອີ່ຫຍັງ ເຂົາເຈົ້າກຳລັງຕົ້ມນ້ຳຮ້ອນ ເຂົາເຈົ້າເລີ່ມຂັ້ນຕອນຊຸບລາບເລີຍຕອນນີ້. ສ່ວນທາງນີ້ເຂົາເຈົ້າກຳລັງຕົ້ມຫົວ ຫຼືວ່າແກງຫົວປານັ້ນແຫຼະ. ອັນນີ້ແມ່ນໝູທີ່ເຂົາເຈົ້າຢາກຜູກແຂນນັ້ນແຫຼະ ແຕ່ວ່າຕອນນີ້ເຂົາເຈົ້າກຳລັງຕົ້ມເລີຍ. ຖ້າວ່າສຸກໝູຕົວນີ້ແລ້ວ ເຂົາເຈົ້າກໍເລີ່ມຂັ້ນຕອນຜູກແຂນແລ້ວນະທຸກຄົນ. ສະພາບຕອນເຊົ້າ ປາໂຕ ເອົາ ມັນຈະເລີ່ມສຸກແລ້ວເດ້ ແກງປາທຸກຄົນເອີຍ. ເຂົາເຈົ້າມາແຕ່ໄປເກັບເອົາໝາກກອກ ມາປະກອບໃສ່ກັບແກງປາຫັ້ນແຫຼະ. ໂອ້ ຈຸສອງຄົນພາກັນໄປເກັບ. ຜ່ານໄປເປັນ 1 ຊົ່ວໂມງແລ້ວ ຕອນນີ້ເຂົາເຈົ້າກໍໄດ້ພັກລາບ ກໍຖືວ່າສຳເລັດນະທຸກຄົນເອີຍ. ຍັງລໍຖ້າ 1 ຊົ່ວໂມງໃຫ້ນ້ຳມັນເຢັນກ່ອນ. ຕອນນີ້ນ້ຳກຳລັງຮ້ອນແລ້ວທຸກຄົນ. ເຂົາເຈົ້າຊື້ປາໃນ ປາໃນຄຳ ເຂົາເຈົ້າຫາມາແຕ່ເຊນີ້ແຫຼະ ກະປະມານ 40 ປາຍໂລ 40 ປາຍໂລ ໂລ 30 ພັນກີບ ກະສີ່ ສາມ 12 ລ້ານ 2 ແສນກີບນະ. ອັນນີ້ຄືອາຫານຈະຕ້ອນຮັບຄົນທີ່ມາຜູກແຂນໃນມື້ນີ້ທຸກຄົນເອີຍ. ເອົາ ມັນກໍເລີ່ມຟົດແລ້ວໄດ໋ທຸກຄົນເອີຍ. ເລີ່ມສຸກແລ້ວໄດ໋. ເອົາ ຈິມແມ່ ເອົາ ຈິມເຢແມ່ ຈິມ ຈິມ ຈິມ. ອາຫານເລີ່ມສຸກແລ້ວເດ້ ແກງປາທາງນັ້ນ. ມາຄົນດຽວບໍ່? ໂອ້ ລາວມາຄົນດຽວທຸກຄົນເອີຍ. ເອົາ ສະບາຍດີ ສະບາຍດີ. ລອງຊີມເບິ່ງວ່າລົດຊາດເປັນແນວໃດ. ເອົາ ທຸກຄົນ ເຂົາເຈົ້າ ໂອ້ ຮ້ອນເດ້ນີ້ ເຂົາເຈົ້າມາປົ່ນ ເຕົາເລີຍ ຈະຮ້ອນເລີຍ. ໃສ່ໝາກກອກເລີຍຕົວນີ້. ໂອ້ ນີ້ໆໆ ໝາກກອກ. ເອົາ ຫຼັງຈາກທີ່ສຸກ ຕອນນີ້ເຂົາເຈົ້າກໍພາກັນປົງເລີຍ. ເອົາ ສອງສາວນີ້ມາຍົກໝໍ້ຕົວນີ້ ມັນຊິແພ້ບໍ່? ເອົາ ໄປ ເອີ ໂອເຄ. ເອົາ ກຣຸເດາະໄດ໋ ກວບໄວ້ ເອົາຜ້າມາອັດມາກວບໄວ້ທຸກຄົນເອີຍ. ເຂົາເຈົ້ານີ້ຈະກິນເຂົ້າກ່ອນ ລອງທ້ອງກ່ອນແຕ່ເຊົ້າ. ເອົາ ເອີ ແອ້ມບໍ່? ຟິງໄຟກ່ອນ ທຸກຄົນເອີຍ. ໝູກໍເລີ່ມສຸກແລ້ວນະຕອນນີ້. ໝູເລີ່ມສຸກແລ້ວ ເຂົາເຈົ້າຈະບົ່ງບອກຜີອີ່ຫຍັງ ມາຈ້ຳຜີຈ້ຳຫຍັງເລີຍ ຢູ່ເທິງເຮືອນພຸ້ນ. ຄົນກະຈະເລີ່ມມາແລ້ວເດ້ທຸກຄົນເອີຍ. ອ້າຍນ້ອງບ້ານໃຕ້ພາກເໜືອເຂົາເຈົ້າຈະມາ ຜີກໍເລີ່ມຫຼັ່ງໄຫຼກັນເຂົ້າມາແລ້ວ. ອັນນີ້ແມ່ນໝາກກອກ ຫຼືວ່າໝາກກອກນະ. ເຂົາເຈົ້າຈະເຮັດອັນຊອຍຈຸປາ ກໍຕ້ອງມາໃຊ້ໝາກກອກນີ້ແຫຼະ. ເຂົາເຈົ້າເກັບມາແຕ່ກົກມັນທຸກຄົນເອີຍ. ນີ້ຫຼາຍໆໜ່ວຍຢູ່. ພາກັນກິນແບບນີ້ເລີຍ ກິນຢູ່ນີ້ເລີຍນີ້. ນີ້ເຂົາເຈົ້າປີ້ງເດ້. ບາງຄົນກໍອາດຈະບໍ່ໄດ້ກິນດິບ ເຂົາເຈົ້າຕ້ອງໄດ້ປີ້ງແບບນີ້ ກິນສຸກແບບນີ້ນະ. ຖ້າວ່າຜູ້ກິນດິບກໍຕ້ອງໄດ້ກິນລາບພຸ້ນແຫຼະທຸກຄົນ. ສ່ວນເຂົາເຈົ້ານີ້ບໍ່ໄດ້ກິນດິບ ສຳລັບສາວໆນະ ບໍ່ໄດ້ກິນດິບ ກໍມາກິນສຸກແບບນີ້ນີ້. ອ້າຍນ້ອງກໍເລີ່ມຫຼັ່ງໄຫຼກັນເຂົ້າມາແລ້ວໄດ໋ທຸກຄົນເອີຍ. ນີ້ ເຂົາເຈົ້າພາກັນຂຶ້ນເທິງເຮືອນອີ່ຫຍັງເລີຍ. ຜ່ານໄປອີກ 5-6 ນາທີ ຕອນນີ້ຜັກກໍມາທຸກຄົນເອີຍ. ມີແຕ່ຖ້າຜັກ ເຂົາເຈົ້າເອົາມາແຕ່ເມືອງ ແຕ່ຕະຫຼາດເຊົ້າຫັ້ນແຫຼະ. ຕອນນີ້ເຂົາເຈົ້າກຳລັງຊອຍຜັກ ສ່ວນນ້ຳທີ່ເຂົາເຈົ້າອັນນັ້ນກໍຖ້າຢູ່ ບາງທີກໍນ້ຳອາດຈະເຢັນ. ທາງນີ້ກຳລັງລ້າງຜັກ. ເອົາ ທຸກຄົນເອີຍ ຜ່ານໄປເປັນ 10 ນາທີນະ ຕອນນີ້ກະຢູ່ໃນຂັ້ນຕອນການຜູກແຂນເລີຍ. ເອົາ ຜູ້ສາວນ້ອຍກຳລັງເອົານ້ຳກິນໄປເສີບທີ່ຄົນກຳລັງກິນເຂົ້ານັ້ນແຫຼະທຸກຄົນ. ໄປ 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 ໄປ. ພາກັນຕັກລາບຕັກຫຍັງແລ້ວໄປກິນຢູ່ເຮືອນນັ້ນ ເພາະວ່າຢູ່ເຮືອນຫຼັງທີ່ເຂົາເຈົ້າຜູກແຂນນະ ຄົນໂຄດຫຼາຍທຸກຄົນເອີຍ. ເຖິງເຮືອນນະ ເຂົາເຈົ້າກຳລັງຜູກແຂນ ແລ້ວອາດຈະກິນເຂົ້າຢູ່ເຮືອນນີ້ບໍ່ໄດ້ ຄົນໂຄດຫຼາຍ. ນີ້ເຂົາເຈົ້າກຳລັງເອົາລົງຢູ່ໃນກະສອບນັ້ນ ກໍຄືເຂົ້າ ເຂົ້າທີ່ສຸກແລ້ວເດ້ ອັນນັ້ນຄືເຂົ້າທີ່ສຸກແລ້ວ. ນີ້ ສ່ວນທາງນີ້ກໍເຕັມໄປດ້ວຍຜູ້ສາວເລີຍ. ເບົາ ນີ້ ເຂົາເຈົ້ານີ້ກໍອາດຈະເປັນຄົນທີ່ຮັບໃຊ້ເສີບອາຫານ ເສີບເຂົ້າ ເສີບຫຍັງເດ້. ມີທັງລາບ ມີທັງແກງ. ຕອນນີ້ກຳລັງຕັກແກງໃສ່ຄຸ ແລ້ວໄປຍ້າຍຢູ່ວາງເຮືອນທີ່ເຂົາເຈົ້າກິນນັ້ນແຫຼະ. ເອົາ ທຸກຄົນ ກຳລັງຕັກອາຫານຢູ່. ຄົນທີ່ແຕ່ງຢູ່ຄົວກິນ ຫຼືວ່າຮັບໃຊ້ແບກອາຫານເສີບອາຫານ ກໍມີແຕ່ຜູ້ສາວເລີຍ. ຕະເບິ່ງກະເຕົ້າບໍ່? ມັນໜ້າຈະຮ້ອນເດ້. ໄປ ໄປ ມັນໜ້າຈະຜູ້ໄປແຍກຍ້າຍຢູ່ເທິງພຸ້ນແຫຼະ. ກຳລັງລ້າງໝໍ້ອີ່ຫຍັງ. ຖືຄຸຖືຫຍັງ ກຳລັງຊິລົງກິນເຂົ້າ ກຳລັງຊິໄປກິນເຂົ້າ. ສຳລັບຜູ້ສາວລະ ເຂົາເຈົ້າຈະຂຶ້ນກິນຢູ່ເທິງເຮືອນຫຼັງນັ້ນ. ເອົາ ກຳລັງໄປເສີບໄປຫຍັງເດ້. ສຳລັບເຂົາເຈົ້າກິນແລ້ວໆ ທຸກຄົນເອີຍ. ເອົາ ເອົາ ພາກັນປົງໄວ້ຈຸດນັ້ນ. ແກງປ່າ. ເອົາ ກຳລັງເອົາແກງປ່າ ນ້ອງຊາຍກຳລັງເອົາແກງປ່າ ແລ້ວຊິໄປເສີບຄົນທີ່ຢາກກິນເຂົ້າ ເສີບໃຫ້ຄົນກິນນັ້ນແຫຼະທຸກຄົນ. ສ່ວນເທິງເຮືອນກະກຳລັງຊົນລະວົນວຸ່ນວາຍກັນຜູກແຂນຜູກຫຍັງ ພາກັນບົກແບງ ແລະກະຖ້າເສີບ ຖ້າຕັກອາຫານຕັກລາບນັ້ນແຫຼະ. ຖ້າຄົນສັ່ງມາກໍຕ້ອງໄດ້ຕັກອາຫານໄປເສີບຄົນ. ນີ້ ຕ້ອງຢູ່ນີ້ ເຮົາຈະແຕກແຍກບໍ່ໄດ້ເດ້ທຸກຄົນ. ຕອນນີ້ກະເວລາກະປະມານ 8-9 ໂມງແລ້ວໄດ໋ທຸກຄົນເອີຍນະ. ບາງຄົນກໍໜ້າຈະກິນເຂົ້າແລ້ວທຸກຄົນເອີຍ. ສ່ວນເທິງເຮືອນກະ ເຂົາເຈົ້າກະຍັງຜູກແຂນຢູ່ເດ້ ເປັນຊົ່ວໂມງນະທຸກຄົນເອີຍ. ນີ້ອ້າຍເຮົາທຸກຄົນເອີຍ ມື້ຄືນນີ້ບໍ່ໄດ້ນອນເລີຍ. ພາກັນບົກແບ່ງອາຫານ ພາກັນຕັກອາຫານ ແລ້ວໄປເສີບຄົນທີ່ກິນເຂົ້າຫັ້ນແຫຼະ. ເສີບແຂກທີ່ມາຜູກແຂນຜູກຫຍັງຫັ້ນແຫຼະ. ນີ້ ພາກັນກິນນ້ຳຮ້ອນນ້ຳຫຍັງເດ້. ເອົາ ຫຼັງຈາກທີ່ຜູກແຂນແລ້ວ ເຂົາເຈົ້າກໍໃຫ້ຄົນທີ່ຜູກແຂນນະລົງມາກິນເຂົ້າອີກເຮືອນຫຼັງໜຶ່ງຢູ່ພຸ້ນ ສຳລັບແມ່ເຖົ້າອັນນັ້ນ ຮະ ອໍ ລຽບບໍ່? ນີ້ ແຕ່ງານນະກີ້ກວມເນາະ ແຕ່ເອົາ ກໍບ້ານນະກີ້ຫຍັງ ເອົາ ພາກັນຕັກກັນຫຍັງເດ້ ນີ້ ຍັງໂສດເດ້ ນີ້ຜູ້ບ່າວເດ້ທຸກຄົນ ພາກັນຕັກເລີຍ ໂສດເລີຍກ່ອນນີ້ ໄປລະ ໄປລະນ້ອງເມຍ ກລ້ອຍບໍ່? ຕະເວັນ ອາລາ ອາລາ ແອລະເຈີ ອັນນີ້ຄືເຂົາເຈົ້າກິນບໍ່ໝົດ ກໍຕ້ອງເອົາລົງຄືນ. ອັນນັ້ນແມ່ນແກງຫົວປານັ້ນແຫຼະທຸກຄົນ ເຂົາເຈົ້າເອົາມາຕັກອີກກຸ່ມໜຶ່ງ. ໂອ້ ອີ່ມແລ້ວບໍ່ ກິນເຂົ້າ? ອໍ ເຂົາເຈົ້ານີ້ກິນເຂົ້າອີ່ມແລ້ວ ແລ້ວກໍອອກມາ. ອາຫານກໍຈະເລີ່ມແລ້ວເດ້ທຸກຄົນເດ້ ຄົນຫຼັ່ງໄຫຼເຂົ້າມາກິນເຂົ້າແລ້ວຕອນນີ້ນະ. ການຜູກແຂນແລ້ວກໍຈະເລີ່ມເຂົ້າສູ່ຂັ້ນຕອນຜູກແຂນ ແລະ ເຖິງເຮືອນແລ້ວກຳລັງຜູກແຂນເລີຍ. ຕອນນີ້ບ່າວເຄກໍຢູ່ນີ້ແຫຼະ ຢູ່ຈຸດນີ້ແຫຼະ ມາຄຸມອາຫານ ມາແບ່ງອາຫານໃຫ້ເຂົາເຈົ້າ. ມາຢືນເບິ່ງອັນນັ້ນສັດ ມາເບິ່ງໝູເບິ່ງໝາ ຢ້ານເຂົາກິນອາຫານແຖວນີ້ນະ. ເຈົ້າກະຢືນຖ້າເສີບອາຫານ ເສີບຫຍັງຫັ້ນແຫຼະ. ສ່ວນທາງພຸ້ນລະແມ່ນຜູ້ສາວກັນເບິດເລີຍໄດ໋. ຜ່ານໄປອີກເປັນ 1 ຊົ່ວໂມງນະ ຕອນນີ້ບ່າວເຄກໍຍັງຢູ່ໃນນີ້ນະ ຍັງອີກຫຼາຍຊົ່ວໂມງໄດ໋ ຖ້າເຂົາເຈົ້າຜູກແຂນ. ຫຼັງຈາກທີ່ເຈົ້າຜູກແຂນແລ້ວ ບ່າວເຄກໍຊິນຳໃຫ້ເຂົາເຈົ້າຕັກອາຫານ ຫຼືວ່າລາບປານີ້ແຫຼະ ມາເສີບໃຫ້ຄົນທີ່ມາຜູກແຂນໃນມື້ນີ້ທຸກຄົນເອີຍ. ທາງເຮືອນລະກຳລັງຜູກແຂນຢູ່ ຕ້ອງໄປເສີບຄົນທີ່ມາຜູກແຂນອີ່ຫຍັງໄປກິນຢູ່ເຮືອນຫຼັງນັ້ນອີກນະ. ສຳລັບຜູ້ຍິງອີ່ຫຍັງທຸກຄົນເອີຍ ໂອ້ ໄປກິນຢູ່ພຸ້ນເລີຍ. ຕອນນີ້ເຮົາກຳລັງຊິເຮັດກິນໝູ ອັນນີ້ຄືໝູເດ້ທຸກຄົນເອີຍ ໝູທີ່ເຂົາເຈົ້າຈຳຜີ ຫຼືວ່າໝູທີ່ເຂົາເຈົ້າຜູກແຂນລະ ໝູໂຕນີ້ແຫຼະ. ຕອນນີ້ເຮົາກຳລັງຊິເຮັດກິນເລີຍ. ເອົາ ໝູນ້ອຍ ໝູນົມໄດ໋ ກຳລັງແຊບ ກຳລັງຫຍັງເລີຍຕອນນີ້. ພາກັນຊົນລະວົນໄປກິນເຂົ້າ. ສຳລັບແມ່ຍິງລະເຂົາເຈົ້າໄປຍ້າຍໃຫ້ໄປກິນເຂົ້າຢູ່ເຮືອນຫຼັງນີ້ອີກ. ອາດຈະແມ່ນງານນີ້ເຮືອນສາມຫຼັງເລີຍຄົນກິນເຂົ້າ ເພາະວ່າເຮືອນທີ່ຜູກແຂນນະອາດຈະກິນບໍ່ໄດ້ ເນື່ອງຈາກວ່າຄົນຫຼາຍທຸກຄົນເດ້. ຄົນຫຼາຍແລ້ວເຂົາເຈົ້າຈະກິນບໍ່ໄດ້. ຫຼັງຈາກທີ່ຜູກແຂນແລ້ວ ແລ້ວເຂົາເຈົ້າກໍພາກັນລົງມາເລີຍ. ນີ້ ນີ້ແຫຼະທຸກຄົນເອີຍ. ອັນນີ້ອາດຈະແມ່ນພວກແມ່ຍິງນະ ຫຼືວ່າແມ່ເຖົ້າຫັ້ນແຫຼະ ເຂົາເຈົ້າຈະໄປໃຫ້ກິນຢູ່ບ່ອນດຽວ ພ້ອມກັນກິນຢູ່ຈຸດດຽວເລີຍ. ອ້າວ ທຸກຄົນເອີຍ ຕອນນີ້ເຂົາເຈົ້າກໍຊິຍ້າຍຕຽງບ່ອນເຮັດກິນນະ ເຂົາເຈົ້າຈະຫາມໄປພຸ້ນເລີຍ ເພາະວ່າຈຸດນີ້ມັນມີຖືກແສງແດດອາຫານນະ ອາຫານມັນຈະຖືກແສງແດດ ເຂົາເຈົ້າຕ້ອງໄດ້ຫາມໄປຢູ່ຝັ່ງພຸ້ນ ບ່ອນຈຸດຮົ່ມຈຸດນີ້ແຫຼະ. ແລະ ແຕ່ງງານກັນເຈນ ອໍ ຫາຖ້ວຍແກງ ແລ້ວກໍຖ້ວຍລາບ. ໂອ້ ໄດ້ຍົກໝໍ້ຍົກຫຍັງເດ້ທຸກຄົນເດ້. ໄປເວີຍ ໂຕທຳບຸນຍັງເວີຍ ໂຕໄດ້ເມຍງາມ. ເອົາເດີ ຕັກບັດນີ້ ມາ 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 ເອົາຖ້ວຍເລີຍ ຕັກສະບາຍ. ເຂົາຈະຕັກແບບນີ້ແຫຼະ ໝຸ່ນເບິດເລີຍຫົວປາທຸກຄົນເລີຍ. ຫຼັງຈາກທີ່ຕັກແລ້ວ ເຂົາເຈົ້າກໍຈະຍົກຂຶ້ນ ຍ້າຍຂຶ້ນເທິງແຫຼະ. ເອົາ ຜູ້ຮັບກໍມີຢູ່ເທິງເຮືອນ. ຕອກນ້ຳໃສ່ກະປຸຍ. ເອົາ ທຸກຄົນເອີຍ ຕອນນີ້ກໍຮອດຂັ້ນຕອນກິນເຂົ້າແລ້ວເດ້ບັດນີ້ນະ. ເອົາ ຫຼັງຈາກທີ່ເສີບໃຫ້ຄົນທີ່ເຂົ້າມາຜູກແຂນ ຕອນນີ້ທີ່ເຮົາກະ 9 ໂມງກັບ 50 ນາທີ ເຮົາກະເລີ່ມກິນເຂົ້າເຊົ້າເລີຍ. ລາບປາເດ້ນີ້ ປາດິບ ລາບດິບ. ຜ່ານໄປອີກ 5-6 ນາທີໄດ໋ທຸກຄົນເອີຍ. ຕອນນີ້ນະ ໜ້າຈະກິນເຂົ້າກະເປັນທີ່ຮຽບຮ້ອຍ ອີ່ມເປັນທີ່ຮຽບຮ້ອຍທັງໝົດເລີຍທຸກຄົນນີ້. ຄົນນີ້ກຳລັງເອົາລົງອາຫານຈາກເຮືອນນີ້ແຫຼະ ເຂົາເຈົ້າກິນແລ້ວໆນະ ກໍພາກັນເອົາລົງມານີ້ແຫຼະ ໃຫ້ນ້ອງໆເພິ່ນນີ້ລ້າງຖ້ວຍລ້າງຫຍັງເລີຍ. ເຈົ້າພາກັນລ້າງຖ້ວຍລ້າງຫຍັງໄດ້ທຸກຄົນເອີຍ ນີ້ແຫຼະ. ສ່ວນອາຫານກະມັນໜ້າຈະເບິດ ຫຼືວ່າພໍດີກິນເລີຍ. ນີ້ 40 ປາຍໂລ ປາໃນຄຳ ເຂົາເຈົ້າໄດ້ຊື້ທຸກຄົນເອີຍ. ແຕ່ວ່າຕອນນີ້ກະເຂົາເຈົ້າໄດ້ເຮັດລາບໝົດເລີຍ ສ່ວນຫົວ ແລະ ກະດູກມັນເຂົາເຈົ້າຈະແກງນະ ແກງໃສ່ໝໍ້ ນີ້ທຸກຄົນເອີຍ. ທຸກຄົນເອີຍ ນີ້ເຂົາເຈົ້າກໍພາກັນນັ່ງຖ້າອີ່ຫຍັງແບບນີ້ເລີຍ ນັ່ງຖ້າ ນັ່ງກິນເຫຼົ້າກິນຫຍັງກໍບໍ່ໄດ້ກິນເດ້ທຸກຄົນເອີຍ. ນີ້ແຫຼະ ເຫຼົ້າຂາວໂນນຍາງ ເຫຼົ້າຂາວໂນນຍາງ ເຫຼົ້າຂາວເຜົ່າຜູ້ໄທບ້ານໂນນຍາງ ເຂົາເຈົ້າໄດ້ປັບປ່ຽນຊື່ໃໝ່ແລ້ວຕິ. ແຕ່ເກົ່ານະເຂົາເຈົ້າຂຽນວ່າເຫຼົ້າຂາວໂນນຍາງ ທຸກຄົນເອີຍ. ເມືອງພີນ ແຂວງສະຫວັນນະເຂດ ຜະລິດຈາກເຂົ້າອິນຊີ ປະມານນັ້ນ. ຜ່ານໄປອີກ 1 ນາທີໄດ໋ ນີ້ ຕອນນີ້ກະແຂກຄົນທີ່ເຂົາເຈົ້າມາຜູກແຂນນະ ຕອນນີ້ເຂົາເຈົ້າກໍມາສວຍແລ້ວທຸກຄົນ. ຕອນນີ້ເຂົາເຈົ້າກໍມາສວຍ ເຮົາກໍເລີຍມາຕັກອາຫານເສີບໃຫ້ເຂົາເຈົ້າກິນເລີຍ. ກະຈີນແມະ ນ້ອງໆເພິ່ນກໍ ທຸກຄົນເອີຍ ກະຈີນເຮົາເນາະ ກະຈີນເຍະເຈີ ກະຈີນເຮົາມອມເດີ ມີທັງແກງ ມີທັງລາບໄປເສີ ບັດບາຍເດີພໍ່ແມ່ເອີຍ. ມີຜັກມີຫຍັງທຸກຄົນເອີຍ ໃຫ້ເຂົາເຈົ້າກິນນະ ໃນຍາມຕອນທ່ຽງໆ ເຂົາເຈົ້າກໍມາສວຍແດ່. ນີ້ ອ້າຍເຮົາອັດໜ້າອັດຕາຢູ່ທຸກຄົນເອີຍ ຄົນຫຼໍ່ມັນຢາກອັດໜ້າອັດຕາແບບນີ້ແຫຼະ. ໄປໆ ເພາະວ່າເຂົາເຈົ້າກໍເດີນທາງມາພຸ້ນ ແຕ່ເມືອງພີນພຸ້ນເດ້ ບ້ານວັງບວງ ເມືອງພີນ ເຂົາເຈົ້າກໍມາສວຍແດ່ທຸກຄົນ. ໂອ້ ທາງນີ້ກໍເຕັມໄປດ້ວຍຜູ້ສາວເລີຍ. ເປຍເຈີມາກີ້ ເອົາ ຊື້ທຳກີ້ ຕັກຫຼາຍໆໂລດທຸກຄົນເອີຍ. ອາດຈະບໍ່ໄດ້ມີຄົນແລ້ວ ນີ້ ທາງນີ້ກຳລັງລ້າງຖ້ວຍລ້າງຫຍັງ ເພາະວ່າຫຼັງຈາກທີ່ເຂົາເຈົ້າເຮັດຢູ່ເຮັດກິນສຳເລັດແລ້ວ ເຈົ້າກໍລ້າງຖ້ວຍລ້າງຫຍັງແຫຼະນະທຸກຄົນເອີຍ. ໄປໆ ອ້າຍ ຂຶ້ນເລີຍ ບ່ວງບໍ່? ໄປ ອ້າຍເຮົາ ແລ້ວກະຊິເອົາອັນນີ້ເອົາຂຶ້ນເທິງເຮືອນເລີຍເດ້. ໄປ ໂອ້ ຈູເຈີໄດ້ໜາວເດ້ ໜາວກໍດັກ. ພາກັນລ້າງຖ້ວຍໃຫ້ມັນສະອາດແບບນີ້ໄດ້ທຸກຄົນ. ນີ້ ມາມ້ຽນມາປ່ອງໄວ້ຢູ່ຈຸດນີ້ແຫຼະ ຖ້ວຍທີ່ເຂົາເຈົ້າລ້າງໄວ້. ນີ້ເປັນບ່ອນມ້ຽນຖ້ວຍ ມ້ຽນບ່ວງ ມ້ຽນໝໍ້ ມ້ຽນຫຍັງ ກໍຈະມ້ຽນຢູ່ຈຸດນີ້ເລີຍທຸກຄົນເອີຍ. ນີ້ ນີ້ ສ່ວນໝໍ້ນີ້ກໍຄືໝໍ້ນ້ຳຮ້ອນ. ໝາກພິກເຂົາເຈົ້າຕຳແລ້ວ ແລ້ວກໍຈະເຫຼືອແລ້ວເດ້. ນີ້ ອັນນີ້ມັນແກງອັນນັ້ນ ໄຂ່ມັນ ເຂົາເຈົ້າຂົ້ວໄຂ່ ແກງໄຂ່. ເອົາ ອັນນີ້ຄືເຄື່ອງປັ່ນໄຟທີ່ເຂົາເຈົ້າໃຊ້ງານແຕ່ລະຄືນທຸກຄົນເອີຍນະ ຕ້ອງໄດ້ໃຊ້ເຄື່ອງປັ່ນໄຟ ແລ້ວກໍມາສຽບໃສ່ກັບຈັກລົດໄຖ ຫຼືວ່າຈັກລົດອີເຕັນນີ້ແຫຼະນະ ເພາະວ່າໝູ່ບ້ານບ່າວເຄກໍຍັງບໍ່ທັນໄດ້ມີໄຟຟ້າໃຊ້ທຸກຄົນເອີຍ. ຕ້ອງໄດ້ສຽບໄດ້ຫຍັງນີ້ແຫຼະ ນີ້ ມາຕໍ່ໃສ່ຢູ່ບ່ອນນີ້ ພໍຈັກຕິດແລ້ວມັນຈະເປັນໄຟເດ້ ມັນຈະລຸກເປັນໄຟ ມັນຈະໝຸນນີ້ແຫຼະ. ໝົດຄືນແລ້ວ ຕ້ອງໄດ້ຕິດປະໄວ້ຢູ່ແບບນີ້ແຫຼະທຸກຄົນເອີຍ. ນີ້ ທາງຫຼັງຄືເຈົ້າກຳລັງຫຼິ້ນໝາກກະລັອກອີ່ຫຍັງຢູ່ ທຸກຄົນເອີຍ. ເຮົາຕ້ອງໃຊ້ມູເລນ້ອຍຢູ່ຝັ່ງນີ້ ເຄື່ອງປັ່ນໄຟຕົວນີ້ ສ່ວນທາງນີ້ເຮົາຈະໃຊ້ມູເລໃຫຍ່ ເພາະວ່າໃຫ້ມັນ ເຮົາຈະບໍ່ໄດ້ເລັ່ງຈັກຫຼາຍທຸກຄົນເອີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 5 ນາທີນະ ຕອນນີ້ໜ້າຈະເຂົາເຈົ້າກິນເຂົ້າ ກໍຖືວ່າບາງຄົນກໍໜ້າຈະອີ່ມ ບາງຄົນກໍໜ້າຈະເມົາ ສ່ວນແຂກຄົນທີ່ບ້ານໄກກໍໜ້າຈະເມືອແລ້ວເດ້ທຸກຄົນເອີຍ. ຕອນນີ້ກໍ 11 ໂມງນະ. ໂອ້ ທຸກຄົນເອີຍ ຫາກໍຕື່ນແຕ່ 3 ໂມງເລີຍນະ ທຸກຄົນເອີຍ. ບ່າວເຄກໍຈະມາເລົ່າໃຫ້ທຸກຄົນໄດ້ຮູ້ນະ ໃຫ້ທຸກຄົນໄດ້ຟັງ ເພາະວ່າຕັ້ງແຕ່ຕົ້ນວິດີໂອ ບ່າວເຄກໍບໍ່ໄດ້ບອກເລີຍວ່າເຂົາເຈົ້າຜູກແຂນອີ່ຫຍັງ ເຮັດຫຍັງ ມັດແຂນເຮັດຫຍັງນະ. ນີ້ແຫຼະທຸກຄົນເອີຍ ຊິບອກໃຫ້ທຸກຄົນໄດ້ຮູ້ນະ ມາຜູກແຂນ ນີ້ແຫຼະ ມາຜູກແຂນລູກເມຍຄົນທີ່ຈາກໂລກນີ້ໄປ ຫຼືວ່າຄົນທີ່ເສຍຊີວິດນະ ກໍຄືລາວບ່າວ ບ່າວເຄຜູ້ນັ້ນທຸກຄົນເອີຍ. ບ່າວເຄບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໃນຊ່ວງເຂົາເຈົ້າຍັງມີຊີວິດຢູ່ ຢູ່ໃນບ້ານນັ້ນແຫຼະ. ເຂົາເຈົ້າກໍເສຍຊີວິດຕັ້ງແຕ່ມື້ອັນ ວັນທີເທົ່າໃດກໍ ມື້ນີ້ເປັນມື້ວັນທີ 25 ເນາະ ມື້ນີ້ເປັນມື້ 25 26 ນີ້ແຫຼະ ທຸກຄົນເອີຍ ນີ້ແຫຼະ. ແຕ່ວ່າໃນຊ່ວງນັ້ນບ່າວເຄກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ມື້ນີ້ເປັນມື້ທີ 4 ເດີ ເຂົາເຈົ້າງານ ແຕ່ວ່າໝູ່ບ້ານບ່າວເຄກໍຍັງບໍ່ທັນໄດ້ມີໄຟຟ້າໃຊ້ ກໍເລີຍມາເອົາລົດ ອີເຕັນມາສຽບກັບຈັກປັ່ນໄຟ ເຂົາເຈົ້າຈຶ່ງມາເຮັດໄຟຟ້າໄດ້ ຄືຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ຕອນໃນໄຕ້ດອກກໍຍັງນະ ແຕ່ວ່າມື້ນີ້ເປັນມື້ສຸດທ້າຍແລ້ວ ເຂົາເຈົ້າມາມັດແຂນ ຜູກແຂນອ້າຍນ້ອງ ຫຼືວ່າລູກເມຍ ຜູກແຂນລູກເມຍເຂົາເຈົ້າທີ່ຍັງຫັ້ນແຫຼະທຸກຄົນເອີຍ. ສ່ວນລະບ່າວບ່າວເຄກໍຖືວ່າຈົບໄປນະ ຈາກໂລກນີ້ໄປ ຕັ້ງແຕ່ 4-5 ມື້ຜ່ານໄປແລ້ວທຸກຄົນເອີຍ. ນີ້ແຫຼະ ບ່າວເຄກໍຈະເລົ່າໃຫ້ທຸກຄົນໄດ້ຮູ້ ໄດ້ເລົ່າ ໄດ້ບອກໃຫ້ທຸກຄົນໄດ້ຮູ້ ສ່ຳທີ່ບ່າວເຄຮູ້ແຫຼະທຸກຄົນເອີຍ ສ່ຳທີ່ບ່າວເຄເວົ້າໄດ້ນະ. ນີ້ແຫຼະ ກໍຄືລະບ່າວເພິ່ນກໍຈະເສຍຊີວິດ ຫຼືວ່າຈາກໂລກນີ້ໄປນະ ຕັ້ງແຕ່ມື້ວັນທີ 22 ບໍ ມື້ວັນທີ 22 ເດືອນ 1 ນີ້ແຫຼະ 2026 ເພິ່ນກໍຈະຈາກໂລກນີ້ໄປ ບໍ່ໄດ້ຢູ່ນຳເຮົາແລ້ວທຸກຄົນເອີຍ ຫຼືວ່ານະ ຍັງເຫຼືອແຕ່ລູກແຕ່ເມຍ ເພາະວ່າຄົນທີ່ຈາກໂລກນີ້ໄປ ຫຼືວ່າເສຍຊີວິດ ກໍຄືເປັນຄົນເສົາຫຼັກຄອບຄົວຢູ່ໃນໝູ່ບ້ານເລີຍ ເປັນເສົາຫຼັກຄອບຄົວຫຼັງນັ້ນແຫຼະທຸກຄົນ ເປັນເສົາຫຼັກເລີຍນະ. ຕອນນີ້ຍັງເຫຼືອແຕ່ລູກ ແລະ ເມຍລາວນະ ກໍລະ ຫັ້ນແຫຼະທຸກຄົນ ມື້ນີ້ຈຶ່ງໄດ້ມາຜູກແຂນລູກເມຍລາວນະ. ແຕ່ວ່າສາເຫດທີ່ລູກເມຍຂອງລາວນະ ຍັງບໍ່ທັນໄດ້ຮູ້ວ່າຢູ່ນີ້ບໍ່ ຫຼືວ່າເມືອເຮືອນພໍ່ແມ່ນະ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຈະມາ ຍັງຊິເວົ້າຊິລົມຢູ່ເທິງເຮືອນພຸ້ນແຫຼະນະ ວ່າມັນຈະເປັນໄປແບບໃດທຸກຄົນນະ. ແຕ່ວ່າເພາະວ່າຄົນທີ່ເສຍຊີວິດກໍຄືເປັນຄົນອ້າຍນ້ອງບ່າວເຄນັ້ນແຫຼະ ເປັນນ້ອງຂອງພໍ່ບ່າວເຄທຸກຄົນນະ. ເພິ່ນກະເປັນພະຍາດຂອງຜູ້ກ່ຽວເພິ່ນເອງນະ ເປັນມາ 4-5 ເດືອນລະ ໂອເຄເລີຍ ຈົບເລີຍ ຕາຍເລີຍທຸກຄົນເອີຍ. ນີ້ລະ ເອົາ ນີ້ລະ ບ່າວເຄຈະໃຫ້ທຸກຄົນໄດ້ຮູ້ທຸກຄົນເອີຍ. ເຈີກັນໃໝ່ວິດີໂອຕໍ່ໄປ ບາຍບາຍ.